ສະບາຍດີເພື່ອນໆ, ມື້ນີ້ສູນລວມຊຸດຮຽນພາສາຕ່າງປະເທດ ຮຽນດ້ວຍຕົນເອງ ມີເຈັດເທັກນິກການຝຶກເວົ້າພາສາອັງກິດໃຫ້ເກັ່ງ ແລະ ໄດ້ຮັບຜົນໄວມາຝາກເພື່ອນໆ. ເຊິ່ງລາຍລະອຽດຈະເປັນແນວໃດນັ້ນ ຕ້ອງຕັ້ງໃຈຕິດຕາມກັນໃຫ້ດີໆເລີຍ. ໃນປັດຈຸບັນນີ້ ເພື່ອນໆຕ່າງຮູ້ດີ ແລະ ເຫັນກົງກັນວ່າ ພາສາອັງກິດໄດ້ເຂົ້າມາມີບົດບາດຫຼາຍໃນຊີວິດປະຈຳວັນຂອງພວກເຮົາແມ່ນບໍ່? ໂດຍສະເພາະແມ່ນການເຮັດວຽກເຮັດງານ ທຸກຢ່າງລ້ວນໃຊ້ພາສາອັງກິດກັນທັງນັ້ນ ຖືກບໍ່? ເວົ້າງ່າຍໆວ່າ ຜູ້ໃດເກັ່ງພາສາອັງກິດ ໂດຍສະເພາະການຟັງເວົ້າ ຈະໄດ້ປຽບສຸດໆ, ເພື່ອນໆວ່າແມ່ນບໍ່? ແຕ່ຄົນສ່ວນຫຼາຍຈະພົບກັບບັນຫາໂລກແຕກຄືກັນ, ນັ້ນກໍຄືການຟັງ ແລະ ການເວົ້າ. ຟັງບໍ່ຄ່ອຍເຂົ້າໃຈ, ບໍ່ຮູ້ເລື່ອງເລີຍ, ບໍ່ກ້າເວົ້າ, ຂີ້ຢ້ານ, ຂີ້ອາຍ, ຢ້ານສັ່ນ ແລະ ຂາດຄວາມໝັ້ນໃຈທຸກຄັ້ງທີ່ຈະເວົ້າພາສາອັງກິດກັບຄົນຕ່າງປະເທດ. ເຊິ່ງຕໍ່ຈາກນີ້ໄປ, ບັນຫາດັ່ງກ່າວຈະຫາຍໄປ ດ້ວຍການນຳໃຊ້ເຈັດເທັກນິກດັ່ງຕໍ່ໄປນີ້. ເພື່ອນໆ ຈົ່ງຕັ້ງໃຈຟັງໃຫ້ດີ. ຖ້າພ້ອມແລ້ວ, ຈັດໄປ. ເທັກນິກທີໜຶ່ງ, ໃຫ້ຝຶກຟັງສຳນຽງຈາກເຈົ້າຂອງພາສາໃຫ້ຫຼາຍໆ. ຟັງຊ້ຳໄປຊ້ຳມາຈົນເກີດຄວາມເຂົ້າໃຈຢ່າງເລິກເຊິ່ງ. ການຟັງສຳນຽງຈາກເຈົ້າຂອງພາສາຈະຊ່ວຍໃຫ້ເພື່ອນໆຈຸດຄື້ນສຽງໃຫ້ໄດ້ດີ ແລະ ເມື່ອຝຶກໄປເລື້ອຍໆ, ເຮົາກໍຈະເຂົ້າໃຈສຳນຽງທີ່ເຂົາເຈົ້າເວົ້າມາຢ່າງຖືກຕ້ອງ. ການຟັງສຳນຽງທີ່ຖືກຕ້ອງກໍຈະຊ່ວຍໃຫ້ການອອກສຽງໄດ້ຖືກຕ້ອງຕາມມານັ້ນເອງ. ດັ່ງນັ້ນ, ໃນເມື່ອກ່ອນເພື່ອນໆຍັງຟັງ ແລະ ເວົ້າບໍ່ຮູ້ເລື່ອງ, ອາດຈະເກີດຈາກການທີ່ເພື່ອນໆຝຶກຟັງສຳນຽງຂອງເຈົ້າຂອງພາສາໜ້ອຍເກີນໄປ ຫຼື ອາດຈະຝຶກກັບສຳນຽງພາສາອັງກິດແບບລາວໆ, ຈຶ່ງເຮັດໃຫ້ເວລາຟັງສຳນຽງຂອງແທ້ຈຶ່ງມືດຕຶບແປດດ້ານ. ເທັກນິກທີສອງ, ເວລາຟັງໃຫ້ຈິນຕະນາການເປັນພາບໃນສິ່ງທີ່ຟັງຢູ່. ພະຍາຍາມເຂົ້າໃຈເປັນພາບ, ເຂົ້າເຖິງຄວາມຮູ້ສຶກ ໂດຍບໍ່ຕ້ອງຄິດແປເປັນພາສາລາວ. ຫຼາຍຄົນຍັງລຶ້ງເຄີຍການຮຽນຄຳສັບ ຫຼື ປະໂຫຍກແບບນົກແກ້ວ, ເລົ່າປານບໍ່ທ່ອງຂຶ້ນໃຈ, ເຊິ່ງເລົ່າໄປໄລຍະໜຶ່ງກໍຈະລືມ, ຕ້ອງກັບມາເລົ່າໄປເລົ່າມາ ແລະ ສຸດທ້າຍກໍລືມເຊັ່ນເຄີຍ. ດັ່ງນັ້ນ, ເທັກນິກນີ້ກໍຄື ເວລາຟັງ ຫຼື ຮຽນຄຳສັບປະໂຫຍກໃດ, ໃຫ້ຈິນຕະນາການເປັນພາບໄປພ້ອມ, ມີການເຄື່ອນໄຫວຮ່າງກາຍໃຫ້ສອດຄ່ອງກັບຄຳສັບ ຫຼື ປະໂຫຍກດັ່ງກ່າວ. ເມື່ອເກີດເຫດການຈິງ, ເຮົາກໍຈະເວົ້າອອກມາໄດ້ເອງ ໂດຍບໍ່ຕ້ອງມາຄິດຄືນອີກ. ແບບນີ້ດີບໍ່ເພື່ອນໆ? ເທັກນິກທີສາມ, ເວລາຟັງກໍໃຫ້ຝຶກເວົ້າຕາມ, ອອກສຽງໃຫ້ຄືກັບເຈົ້າຂອງພາສາໃຫ້ຫຼາຍທີ່ສຸດ. ຫຼາຍຄົນມີບັນຫາການຟັງເວົ້າກໍຍ້ອນຝຶກໜ້ອຍເກີນໄປ, ຈຶ່ງເຮັດໃຫ້ການຈຸດຄື້ນສຽງສຳນຽງຂອງຄົນຕ່າງປະເທດບໍ່ເຂົ້າໃຈ ແລະ ອອກສຽງກໍບໍ່ຖືກ. ດັ່ງນັ້ນ, ວິທີແກ້ກໍຄື ເວລາຝຶກຟັງສຽງຄຳສັບ ຫຼື ປະໂຫຍກໃດ ກໍໃຫ້ຝຶກອອກສຽງຕາມໃຫ້ຄືຫຼາຍທີ່ສຸດ. ເມື່ອຝຶກໄປເລື້ອຍໆ, ການຟັງ ແລະ ການອອກສຽງກໍຈະເປັນແບບຕ່າງປະເທດເອງ, ແບບທີ່ເພື່ອນໆບໍ່ຮູ້ສຶກໂຕເລີຍພຸ້ນແຫຼະ. ເທັກນິກທີສີ່, ໃຫ້ຝຶກສົນທະນາກັບເຈົ້າຂອງພາສາໂດຍກົງ. ນີ້ເປັນວິທີທີ່ດີ ແລະ ເຫັນຜົນໄວທີ່ສຸດ. ຢາກເກັ່ງພາສາປະເທດໃດກໍຕ້ອງຝຶກກັບເຈົ້າຂອງພາສາປະເທດນັ້ນ. ແລ້ວເພື່ອນໆກໍຈະຖາມຕໍ່ມາວ່າ ແລ້ວເຮົາຈະໄປຊອກສົນທະນາກັບເຈົ້າຂອງພາສາດ້ວຍວິທີໃດ? ເຊິ່ງຄຳຕອບຈະຢູ່ໃນຕອນທ້າຍໃນຄລິບວິດີໂອນີ້. ເທັກນິກທີຫ້າ, ຢຸດການເລົ່າໂຄງສ້າງໄວຍາກອນແບບນົກແກ້ວ, ເພາະເປັນສັດຕູໂຕສະກາດຂອງການເວົ້າພາສາ. ເພາະເຈົ້າຂອງພາສາບໍ່ເຄີຍຄິດເຖິງໂຄງສ້າງໄວຍາກອນເວລາເວົ້າ. ເພື່ອນໆເດ, ເວລາເວົ້າພາສາລາວນຳກັນທຸກມື້ນີ້ ໄດ້ຄິດເຖິງໂຄງສ້າງໄວຍາກອນລາວກ່ອນບໍ່ທີ່ຈະເວົ້າ? ເວົ້າງ່າຍໆກໍຄື ການຮຽນພາສາບໍ່ແມ່ນການຮຽນເລກ, ຈະມາງົມເລົ່າບັ້ງສູດຢູ່ຫັ້ນໝົດມື້ໝົດຄືນ. ພາສາເປັນສິ່ງທີ່ໃຊ້ໃນການສື່ສານ, ການສະແດງຄວາມຮູ້ສຶກນຶກຄິດຂອງຄົນເຮົາ. ດັ່ງນັ້ນ, ການຮຽນພາສາກໍຕ້ອງໄດ້ຝຶກໄປຕາມແນວທາງເພື່ອການສື່ສານ ແລະ ສະແດງຄວາມຮູ້ສຶກທີ່ຕົນເອງຮູ້ສຶກນຶກຄິດເຊັ່ນກັນ. ຖ້າຮຽນແບບນີ້ຈະກ້າວໜ້າຢ່າງວ່ອງໄວ. ເທັກນິກທີຫົກ, ຝຶກຮຽນພາສາຈາກເຫດການຈິງ, ບໍ່ແມ່ນໄປເລົ່າບົດທ່ອງຂຶ້ນໃຈກັບປະໂຫຍກສົນທະນາທີ່ຢູ່ໃນປຶ້ມ. ຖ້າຮຽນແບບນັ້ນ, ຮຽນຈົນເຖົ້າກໍບໍ່ໄດ້. ການຮຽນເວົ້າພາສາອັງກິດກໍເພື່ອເອົາມານຳໃຊ້ໃນເຫດການຊີວິດຕົວຈິງ, ນຳໃຊ້ເຂົ້າໃນໜ້າທີ່ວຽກງານທີ່ເຮົາຈະໃຊ້ໃນປັດຈຸບັນ ແລະ ອະນາຄົດ. ການທີ່ໄປເລົ່າປະໂຫຍກ ຫຼື ເຫດການທີ່ເກີດຂຶ້ນຢູ່ນຳປຶ້ມນຳສໍນັ້ນ ເປັນການຮຽນທີ່ບໍ່ຖືກຈຸດ, ແບບທີ່ວ່າຢາກກິນໝາກມ່ວງ ພັດເອົາໝາກທຸລຽນມາໃຫ້ກິນ. ດັ່ງນັ້ນ, ຖ້າຢາກຟັງເວົ້າພາສາອັງກິດໃຫ້ເກັ່ງໆ ແລະ ໃຊ້ໄດ້ຈິງ, ແມ່ນໃຫ້ຝຶກສົນທະນາກັບເຫດການຈິງທີ່ເກີດຂຶ້ນໃນຊີວິດປະຈຳວັນ. ນີ້ຄືທາງລັດສູ່ຄວາມສຳເລັດ. ເທັກນິກສຸດທ້າຍ, ຕັ້ງເປົ້າໝາຍການຮຽນໃຫ້ຊັດເຈນ ແລະ ມີລະບຽບວິໄນໃນການຝຶກ. ຈົ່ງຕັດສິນໃຈຝຶກຕັ້ງແຕ່ວັນນີ້ເລີຍ. ຖ້າຄິດຊື່ໆ ຈະບໍ່ມີຄວາມໝາຍຫຍັງເລີຍ. ຄົນສ່ວນຫຼາຍມີຄວາມໃຝ່ຝັນ ແລະ ມີທັງຄວາມເພ້ອຝັນ, ຢາກໄດ້ນັ້ນຢາກໄດ້ນີ້, ແຕ່ຄົນເຫຼົ່ານັ້ນບໍ່ເຄີຍລົງມືປະຕິບັດ ຫຼື ລົງມືກໍລົງມືແບບແປະໆບາງໆ, ບໍ່ມີວິໄນໃນການຝຶກ, ຂີ້ຄ້ານ ແລະ ສິ່ງສຳຄັນທີ່ສຸດກໍຄື ມີຂໍ້ອ້າງຮ້ອຍແປດນານາປະການ. ນີ້ແຫຼະຄືບັນຫາອັນຍິ່ງໃຫຍ່ທີ່ເພື່ອນໆທ່ານໃດຢາກຝຶກເວົ້າພາສາອັງກິດໃຫ້ເກັ່ງໆ ຕ້ອງໄດ້ຄຳນຶງ ແລະ ຖືເປັນບັນຫາສຳຄັນທີ່ສຸດ. ດັ່ງນັ້ນ, ຈົ່ງເປັນຄົນທີ່ມີຄວາມໃຝ່ຝັນ ແລະ ລົງມືເຮັດຢ່າງຈິງຈັງຕາມເປົ້າໝາຍທີ່ໄດ້ວາງໄວ້. ຢ່າເປັນຄົນມີແຕ່ຄວາມເພ້ອຝັນແບບລົມໆແລ້ງໆ ແລະ ບໍ່ລົງມືເຮັດແຕ່ຢ່າງໃດ. ແບບທີ່ວ່າດີແຕ່ເວົ້າ ແລະ ມີຂໍ້ອ້າງອັນສວຍງາມເພື່ອມາປອບໃຈຕົນເອງ ແລະ ຕອບຄົນອື່ນ. ມາຮອດນີ້, ເພື່ອນໆຫຼາຍຄົນກໍຈະຕັ້ງຄຳຖາມວ່າ ເຮັດຈັ່ງໃດຈັ່ງຈະຝຶກຕາມເທັກນິກນີ້ໄດ້? ເພື່ອນໆບໍ່ຕ້ອງຫ່ວງເລີຍ, ພວກເຮົາຂໍນຳສະເໜີຊຸດຮຽນ ຮຽນເວົ້າພາສາອັງກິດແບບເຈົ້າຂອງພາສາ ສ້າງໂດຍອາຈານ AJ Hope ຢູ່ສະຫະລັດອາເມລິກາ, ເຊິ່ງເທັກນິກທີ່ໄດ້ກ່າວມາຫວ່າງກີ້ນີ້ ເປັນພຽງສ່ວນໜຶ່ງເທົ່ານັ້ນທີ່ຖືກບັນຈຸໃນຊຸດຮຽນນີ້. ຊຸດຮຽນຈະປະກອບດ້ວຍສອງຮູບແບບ. ແບບທີໜຶ່ງ ສຳລັບຜູ້ທີ່ມີພື້ນຖານແລ້ວ ແຕ່ຢາກເນັ້ນສະເພາະການຟັງເວົ້າເປັນຫຼັກ. ແບບທີສອງ ສຳລັບຜູ້ເລີ່ມຕົ້ນຮຽນໃໝ່ ທີ່ຕ້ອງການຮຽນຈາກຂັ້ນພື້ນຖານເຖິງຂັ້ນຊຳນານ. ຊຸດຮຽນນີ້ມາພ້ອມກັບແຜ່ນ DVD ພິເສດທີ່ໃຊ້ຮຽນຄວບຄູ່ກັບປຶ້ມ. ຊຸດຮຽນຖືກອອກແບບມາຝຶກການຟັງເວົ້າໂດຍສະເພາະ, ໃຊ້ເທັກນິກຮຽນພາສາແບບທຳມະຊາດຂອງການຮຽນຮູ້ພາສາຂອງມະນຸດ, ຄືເນັ້ນການຟັງເວົ້າໃຫ້ຫຼາຍໆ ຈົນເກີດຄວາມຊຳນິຊຳນານ ແລະ ເຂົ້າໃຈດ້ວຍຄວາມຮູ້ສຶກ, ແບບບໍ່ຕ້ອງແປເປັນປະໂຫຍກພາສາລາວກ່ອນຈັ່ງເວົ້າ, ແບບທີ່ພວກເຮົາເຈົ້າຂ້ອຍເຄີຍເປັນມາ. ໃນຊຸດຮຽນຈະມີການຖາມຕອບ, ການອະທິບາຍ ແລະ ການສົນທະນາພາສາອັງກິດ, ເຊິ່ງຈະຊ່ວຍໃຫ້ຜູ້ຮຽນຮູ້ສຶກຄືກັບໄດ້ເວົ້າພາສາອັງກິດກັບເຈົ້າຂອງພາສາຕົວຈິງເລີຍ. ແລະ ສິ່ງສຳຄັນ, ຊຸດຮຽນນີ້ຖືກອອກແບບໃຫ້ສາມາດຮຽນດ້ວຍຕົວເອງ, ເຊິ່ງລະບົບການຮຽນນີ້ຖືກນຳໃຊ້ໃນການຮຽນການສອນຢູ່ສະຖາບັນຊັ້ນນຳຂອງສະຫະລັດອາເມລິກາ. ດັ່ງນັ້ນ, ເພື່ອນໆຈະສຳຜັດຄືກັບຕົນເອງໄດ້ໄປຮຽນກັບອາຈານເກັ່ງໆຊັ້ນນຳຂອງຕ່າງປະເທດເລີຍ. ເພື່ອນໆສາມາດສັ່ງຊື້ໄດ້ແລ້ວໃນວັນນີ້. ຊຸດຮຽນນີ້ສົ່ງຟຣີທົ່ວປະເທດ ແລະ ກຳລັງຢູ່ໃນຊ່ວງໂປຣໂມຊັນຫຼຸດລາຄາພິເສດ. ແລະ ສິ່ງສຳຄັນ, ຊຸດຮຽນນີ້ມີຈຳນວນຈຳກັດ, ໝົດແລ້ວໝົດເລີຍ. ຢ່າລືມວ່າຄວາມສຳເລັດບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ເກີດຂຶ້ນຈາກຄວາມຕັດສິນໃຈ, ມຸ່ງໝັ້ນ ແລະ ທຸ່ມເທ. ການລົງທຶນໃສ່ການພັດທະນາຕົນເອງ, ໂດຍສະເພາະການຍົກລະດັບພາສາອັງກິດໃຫ້ດີຍິ່ງຂຶ້ນ, ເປັນສິ່ງທີ່ດີ ແລະ ຄຸ້ມສຸດໆ. ການຊື້ນັ້ນຊື້ນີ້ກິນ, ກິນແລ້ວກໍໝົດ, ນຸ່ງແລ້ວກໍເກົ່າໄປ, ແຕ່ຄວາມຮູ້ຍິ່ງໃຊ້ກໍຍິ່ງຈະເລີນງອກງາມ. ຈົ່ງເປີດໂອກາດໃໝ່ໆໃຫ້ແກ່ຕົນເອງດ້ວຍຊຸດຮຽນນີ້, ແລ້ວເພື່ອນໆຈະໄດ້ໃນສິ່ງທີ່ເພື່ອນໆຄູ່ຄວນ. ລາຍລະອຽດເພີ່ມເຕີມຂອງຊຸດຮຽນທັງໝົດ, ເພື່ອນໆກົດອ່ານຂໍ້ມູນທີ່ມາໃນວິດີໂອນີ້ໄດ້ເລີຍ. ສຳລັບເພື່ອນໆທ່ານໃດທີ່ມັກ, ກໍຢ່າລືມກົດໄລ ກົດແຊຄລິບວິດີໂອນີ້ ເພື່ອເປັນກຳລັງໃຈໃຫ້ແກ່ພວກເຮົາດ້ວຍ. ຂໍຂອບໃຈ.